ແລະຂ້ານ້ອຍອາກະໃຫ້ເຂົາລົບຄລິບຊະ ລົບເພື່ອຄວາມສະບາຍໃຈ, ລົບແລ້ວກໍຍັງບໍ່ແລ້ວ. ເມື່ອບໍ່ແລ້ວແລ້ວ ຂ້ານ້ອຍກໍບໍ່ແມ່ນອັນພະໃຫຍ່ມາແຕ່ໃສເດ້. ຄົນເຮົາມີລົບມີບວກໄດ໋. ໜ້າເປັນຫ່ວງພູຜາມື້ວານນີ້. ໂອ້ໂຫ ກ່ອນທີ່ເຈົ້າໜ້າທີ່ຕຳຫຼວດຈະອອກໃບສັ່ງ ມີການທະເລາະກັນເລື່ອງຖ່າຍຄົງຖ່າຍຄລິບ ພູຜາກະຫົວແຂງ. ງານນີ້ພູຜາໂດນອີກແລ້ວທ່ານຜູ້ຊົມ, ຍັງດີທີ່ລອດອອກມາໄດ້ ແຕ່ເຂົາເຈົ້າກໍຕ້ອງບັງຄັບໃຫ້ລົບຄລິບອອກຊະ. ສະບາຍດີ FC ແຟນຄລັບທຸກໆທ່ານ, ມາພົບມາພໍ້ກັນອີກຄລິບໜຶ່ງກໍແລ້ວກັນເດີທຸກຄົນເນາະ. ເນື່ອງດ້ວຍວ່າມື້ວານນີ້ພວກເຮົາກໍໄດ້ເຫັນຂ່າວໆແລ້ວລະ, ພູຜານັ້ນເດີນທາງອອກຈາກສະຫວັນນະເຂດມາຮອດວຽງຈັນ ແລ້ວກໍຢືມລົດຈັກ ຫຼື ຢືມມໍໄຊຂອງພີ່ນ້ອງ ຈະໄປແລ່ນພາສະປອດ. ໄປເຈີເຈົ້າໜ້າທີ່ເຂົາເຈົ້າຕັ້ງດ່ານກວດຂັນເລື່ອງວິໄນ ການຂີ່ລົດຈັກ ການຂີ່ລົດໃຫຍ່. ພູຜາກໍຜິດແທ້ ເອກະສານລົດບໍ່ຖືໄປ ໃບຂັບຂີ່ກໍບໍ່ມີ. ເຈົ້າໜ້າທີ່ເພິ່ນກໍຊິທຳຕາມກົດລະບຽບຈະລາຈອນ, ແຕ່ບັງເອີນພູຜາກໍຂໍຮ້ອງ ຮ້ອງຂໍບອກວ່າ ຂ້ອຍບໍ່ມີເງິນ, ຂ້ອຍເປັນຜູ້ທີ່ຕິດຖ້ຳນັ້ນນາເນາະ, ຂໍອະນຸໂລມໄດ້ບໍ່? ຍຸຍານໃຫ້ກັນແດ່ໄດ້ບໍ່? ເພາະວ່າຂ້ອຍກໍບໍ່ມີເງິນບໍ່ມີຄຳ, ໄດ້ອອກຈາກຖ້ຳມາກໍບໍ່ມີວຽກເຮັດງານທຳ, ເລາະໆລ່ອງໆ ເຫາະໆເຫີນໆຢູ່ນີ້ນາເນາະ. ແລ້ວບັດນີ້ທາງເຈົ້າໜ້າທີ່ຕຳຫຼວດກໍໜ້າຈະບອກວ່າບໍ່ຍອມຫັ້ນແຫຼະເນາະ, ຊິເຮັດຕາມກົດລະບຽບ. ພູຜາກໍເລີຍຂໍຖ່າຍຄລິບບັດນີ້. ບັດນີ້ຕອນຂໍຖ່າຍຄລິບ ຈັກເພິ່ນໄດ້ຮັບອະນຸຍາດ ຫຼື ບໍ່ໄດ້ຮັບອະນຸຍາດກໍບໍ່ຮູ້, ອັນນີ້ກໍເລີຍໃຫ້ຖ່າຍ ບໍ່ໄດ້ໃຫ້ຖ່າຍດອກ, ແຕ່ວ່າພູຜາກໍໜ້າຈະຖ່າຍແຫຼະ ເພາະວ່າຈິດໃຈຂອງພູຜາຫຼາຍຄົນກໍຄົງຈະຮູ້ດີ ຄືເປັນຄົນທີ່ຫົວດື້ຫົວຄັ້ນ ເວົ້າປຸບແລ້ວກໍຖ່າຍປັບ. ທາງເຈົ້າໜ້າທີ່ກໍບໍ່ຍອມເດ້ບັດນີ້, ໜ້າຈະມີການໂຕ້ຖຽງກັນ, ໜ້າຈະມີການອັນນັ້ນກັນເດ້. ຟັງຕາມຄລິບ ພູຜາມາເຮັດອີກຄລິບໜຶ່ງ, ໄລຟ໌ສົດອີກຄລິບໜຶ່ງ ກໍຄືມີການໃຫ້ລົບຂອບລົບຄລິບເນາະ, ຈັບໂທລະສັບໄປລົບຂອບລົບຄລິບນັ້ນອອກ ທ່ານຜູ້ຊົມເອີຍ, ຈົນກະທັ່ງນັ້ນພຸ້ນໃດ໋. ແຕ່ວ່າຄວາມຈິງແລ້ວນະ ຢູ່ໃນລາວຂອງພວກເຮົານີ້ເນາະ, ຄັນວ່າເຮົາມີເງິນຢູ່ໃນຫັ້ນ ໃຫ້ກິນນອກກິນນ້ຳແລ້ວກໍແລ້ວນະ. ຂ້ອຍກໍເຄີຍເຈີຄືກັນນະ, ບໍ່ຈຳເປັນຕ້ອງໃຫ້ເພິ່ນອອກໃບສັ່ງດອກເນາະ. ຫຼາຍຄົນຊິຮູ້ດີດອກ ຄັນວ່າເຈົ້າໜ້າທີ່ຕຳຫຼວດຈະລາຈອນລາວພວກເຮົາຕັ້ງດ່ານນະ, ຄັນກໍລະນີວ່າຜູ້ໃດໄປ ເພິ່ນກໍມີການຍຸຍານໃຫ້ຢູ່ ຍຸຍານໃຫ້ຢູ່, ແຕ່ວ່າເຮົາຕ້ອງເອົາໃນແນວທາງທີ່ເຂົາເວົ້າເດ້. ຄັນເຂົາເວົ້າທາງຊ້າຍ ເຮົາໄປທາງຂວານີ້ ຫົວແຂງ ຫົວດື້ ຫົວຄັ້ນ, ເຂົາກໍບໍ່ມີວ່າຊິອະນຸໂລມ, ເຂົາກໍບໍ່ມີວ່າຊິຍຸຊິຍານໄດ້, ເຂົາກໍປະຕິບັດຕາມກົດລະບຽບເນາະທ່ານຜູ້ຊົມ. ໂອ້ ບໍ່ຄິດບໍ່ຝັນວ່າພູຜາມື້ວານນີ້ຈະເຖິງຂະໜາດນັ້ນ. ຂ້ອຍກໍຄິດວ່າ ອັນນ່າ ສົມພໍດອກ ເປັນຫຍັງເຂົາຈຶ່ງຍຶດລົດໄປນະເນາະ. ຄັນກໍລະນີວ່າເຮົາອ່ອນຍອມ ຂໍອ່ອນຂໍຍອມ ເຮົາຜິດກະແລ້ວ ຂໍເພິ່ນດີໆຫັ້ນນະ ແບບບໍ່ຕ້ອງຫົວຄົງຫົວແຂງໃສ່ເພິ່ນ, ເພິ່ນກໍຊິປ່ອຍໃດ໋ ປ່ອຍ ແຕ່ກໍຕ້ອງກິນນ້ຳກິນໃນເລັກໆນ້ອຍໆ. ບາງຄັ້ງກໍປ່ອຍເລີຍ ໂດຍທີ່ເຂົາເຈົ້າກໍບໍ່ກິນນ້ຳກິນໃນເລີຍ. ແຕ່ອັນນີ້ນີ້ນະ ອອກໃບສັ່ງ ລົດກະຍຶດ. ຄືຊິແມ່ນເປັນຍ້ອນພູຜາໄປຖ່າຍຄລິບເພິ່ນນັ້ນລະທຸກຄົນເອີຍ. ເຖິງຢູ່ທາງຝັ່ງລາວຈະແຕກຕ່າງຈາກຝັ່ງໄທ, ຝັ່ງໄທແທ້ຖ່າຍຄລິບໄດ້ ແຕ່ກໍຕ້ອງຂໍອະນຸຍາດຄືກັນເດ້, ໄທກັບລາວຄືກັນເລີຍກົດໝາຍ. ຄັນກໍລະນີວ່າເຈົ້າບໍ່ຂໍອະນຸຍາດ ຢູ່ໆໄປຖ່າຍເລີຍ ຜິດ, ຖ່າຍໃຜກໍຜິດ. ແຕ່ຝັ່ງໄທຄືກັນ ຝັ່ງລາວຄືກັນ ມີກົດໝາຍອັນດຽວກັນ ແຕ່ວ່າໃຊ້ແຕກຕ່າງກັນ. ບ້ານເຮົານີ້ ເຖິງວ່າເຮົາເອີ່ຍຂໍອະນຸຍາດຖ່າຍຄລິບເດີ ຄັນເພິ່ນບໍ່ໄດ້ຕອບວ່າ ເອີ ຖ່າຍໄດ້ ຖ່າຍກໍຜິດ. ຕ້ອງໃຫ້ເພິ່ນບອກວ່າ ຖ່າຍໄດ້ ຖ່າຍເລີຍ ຈຶ່ງໄປຖ່າຍໃດ໋. ອັນນີ້ບັນຫາທີ່ມັນເກີດຂຶ້ນກັບພູຜາມື້ວານນີ້ ຖືວ່າໜັກໜ່ວງ ທ່ານຜູ້ຊົມ. ເປັນຫ່ວງພູຜາຫຼາຍເດີ ແນວນີ້ເດີທ່ານຜູ້ຊົມເນາະ. ເອົາລາຍລະອຽດໄປຟັງຈາກປາກພູຜາວ່າຈະເປັນແນວໃດ ທຸກຄົນໄປຟັງເລີຍ. ຂ້ານ້ອຍກໍບໍ່ມີຜິດມີໄພນຳໃຜ, ເຈົ້າໜ້າທີ່ເພິ່ນອັດ ເຮົາກໍເວົ້າຕາມຄວາມຈິງ, ບໍ່ໄດ້ບິດບຽນທາງທີ່ຜິດ ຫຼືວ່າທາງບວກ ທາງລົບເນາະ, ເຮົາຄິດແຕ່ທາງບວກ. ແຕ່ວ່າທາງນັ້ນເພິ່ນອາດຊິບໍ່ຟັງສາເຫດຂອງເຮົາ, ເຮົາກໍເລີຍຂໍອັດຄລິບຖາມເພິ່ນ, ເພິ່ນກໍວ່າບໍ່ໄດ້ເນາະ. ບໍ່ໄດ້ຍ້ອນຫຍັງບໍ່ໄດ້? ກົດລະບຽບມີບໍ່? ຄຳວ່າສື່ສັງຄົມອອນລາຍເພິ່ນບໍ່ໃຫ້ບໍ່? ເພິ່ນກໍບໍ່ຟັງເຫດຜົນຫັ້ນນະ ຄວາມໝາຍ. ແລະຂ້ານ້ອຍອາກາໃຫ້ເຂົາລົບຄລິບຊະ ລົບເພື່ອຄວາມສະບາຍໃຈ, ລົບແລ້ວກໍຍັງບໍ່ແລ້ວ. ເມື່ອບໍ່ແລ້ວແລ້ວ ຂ້ານ້ອຍກໍບໍ່ແມ່ນອັນພະໃຫຍ່ມາແຕ່ໃສເດ້. ຄົນເຮົາມີລົບມີບວກເດ້. ໄປຄິດເບິ່ງນຳກັນເດ້. ໂທ ພຸດທັງ ອະລະຫັງ ສຳມາສຳພຸດທະເຈົ້າ ຮູ້ເຫັນເປັນໃຈ. ຖ້າຂ້ານ້ອຍເວົ້າຜິດ ຟ້າຜ່າຕາຍເລີຍ. ກາບທັກທາຍສະບາຍດີ FC ເບິດສູ່ຜູ້ສູ່ຄົນເດີ ເຮັງໆ ປັງໆ ຜູ້ໃດຢາກ ເພິ່ນກໍໜ້າຊິບໍ່ຂໍເລກແລ້ວເນາະ ທາງ FC ເພາະວ່າຂ້ານ້ອຍກໍໄດ້ບອກໄລຟ໌ສົດມື້ສວຍນີ້ແລ້ວ ກໍຊິມາເບິ່ງບັນຍາກາດທາງຫຼັກ 19 ນຳກັນ. ຖ້າຜູ້ໃດເຂົ້າມາແລ້ວກໍທັກທາຍສະບາຍດີເດີ. 335 ເລກໝາ ວ່າ 335 ເລກຫຍັງບໍ່ຮູ້ ມື້ນີ້ຮູ້ແຕ່ເລກໝາ ໝາ. ໃສ່ໃຫ້ເບິດນ້ຳເດີ. ຖ້າບຸນຮອດຈອດເຖິງກັນ ຜູ້ມີບາລະມີຕໍ່ຂ້ານ້ອຍມັນກະຊິປັງໆ. ຖ້າຜູ້ໃດມາບໍ່ຮອດ ແລ້ວກະເອົາງວດໜ້າ. ເລີ່ມອອກແລ້ວເນາະ ເລີ່ມອອກຊື່ເລກແລ້ວ. ກາບທັກທາຍສະບາຍດີ. ນີ້ນະທຸກຄົນເອີຍເນາະ ຢູ່ບ້ານເຮົາຜູ້ດີກໍມີ ຜູ້ບໍ່ດີກໍຫຼາຍ ທຸກສັງຄົມມັນເປັນແບບນີ້ໝົດ ບໍ່ວ່າແຕ່ປະເທດລາວ ປະເທດໄທຄືກັນເບິດ. ແຕ່ວ່າມື້ວານນີ້ພູຜາໂຊກຮ້າຍຊື່ໆເນາະ ໂຊກຮ້າຍ ກໍເລີຍເຮັດໃຫ້ເຂົາເຈົ້າຍຶດລົດໄປ ໄດ້ເອົາໃບສັ່ງຍ່າງໄປຫາຫ້ອງການເພິ່ນ ໄປຮອດຫ້ອງການແລ້ວ ຮອດອອຟຟິດແລ້ວ ຈະຂໍເຂົ້າໄປເອົາລົດຄືນ ເຂົາກໍບໍ່ໃຫ້ ເພາະມັນບໍ່ທັນຮອດໂມງຮອດຍາມ. ເຂົາເລີກການນີ້ 11 ໂມງ ປະມານ 1 ໂມງເຄິ່ງ 2 ໂມງ ເຂົາຈຶ່ງເຂົ້າການເດ້. ກໍໄດ້ນັ່ງຖ້າຢູ່ໜ້າຫ້ອງການນັ້ນຕື່ມ ທ່ານຜູ້ຊົມ ແຮງຫຍຸ້ງຍາກເຂົ້າໄປ. ຄັນດີແທ້ເຈີຕຳຫຼວດລາວເປົ່າແລ້ວແມ່ນເຄຍກັນຢູ່ໜ້າດ່ານເປົ່າຫັ້ນເລີຍໃຫ້ມັນແລ້ວ. ຄັນບໍ່ຊັ້ນແລ້ວແມ່ນຈົບ ຍາກ ຫຍຸ້ງ ທ່ານຜູ້ຊົມ. ເຄຍຢູ່ຫັ້ນໃຫ້ມັນແລ້ວ ຄັນແລ້ວຢູ່ຫັ້ນແລ້ວກໍຈົບ ສະບາຍ. ຄັນວ່າເຄຍບໍ່ຈົບຢູ່ຫັ້ນ ຕ້ອງໄປຫ້ອງການຢ່າງດຽວ ເຈົ້າເສຍເວລາບໍ່? ເສຍເວລາ. ເຊິ່ງແຕກຕ່າງຈາກຢູ່ທາງຝັ່ງໄທ ຝັ່ງໄທນີ້ເຂົາເຈົ້າອອກໃບສັ່ງ ແລ້ວກໍເຄຍໃບສັ່ງຢູ່ຫັ້ນເລີຍ ສາມາດຈ່າຍຢູ່ຫັ້ນ. ແຕ່ວ່າໃບສັ່ງຢູ່ທາງຝັ່ງລາວນີ້ ອອກໃບສັ່ງແລ້ວ ບໍ່ສາມາດຈ່າຍຢູ່ຈຸດນັ້ນໄດ້ໃດ໋ ຕ້ອງໄດ້ໄປຈ່າຍຢູ່ອອຟຟິດເຂົາເຈົ້າ ເງິນຕ້ອງເຂົ້າຄັງຫຼວງພຸ້ນໃດ໋ ເງິນຕ້ອງຈ່າຍໃຫ້ກັບການເງິນຢູ່ໃນອອຟຟິດເຂົາພຸ້ນ. ເຊິ່ງບາງຄັ້ງການຕັ້ງດ່ານມັນກໍໄກຈາກອອຟຟິດ ເຮົາກໍບໍ່ຮູ້ອອຟຟິດຢູ່ໝ່ອງໃດຊ້ຳ. ໂອ້ຍ ມຶນຕຶບທ່ານຜູ້ຊົມ. ຄັນດີທີ່ສຸດລະແນະນຳໃຫ້ ຄັນເຄຍໄດ້ກໍເຄຍ ຄັນຂໍໄດ້ກໍຂໍ ແລ້ວກໍຈົບເລີຍທຸກຄົນເອີຍເນາະ. ເອົ້າ ອັນນີ້ຄືເລື່ອງລາວພູຜາ ມາຮູ້ແລ້ວຂ້ອຍຮູ້ສຶກຕົກອົກຕົກໃຈ ເປັນຫ່ວງເປັນໃຍພູຜາ ຢ້ານ ຢ້ານເນາະ. ກໍບອກລາວເຕືອນລາວແດ່ທຸກຄົນເອີຍ. ອັນໃດຄວນຖ່າຍກໍຖ່າຍ ອັນໃດບໍ່ຄວນຖ່າຍກໍບໍ່ຕ້ອງຖ່າຍ ເພາະວ່າມັນຊິພາໃຫ້ຕົນເອງຫຍຸ້ງ ຫຍຸ້ງລ້າໆ ຫາວຽກຫາງານໃສ່ຕົນເອງເນາະ. ຄືມື້ວານນີ້ກໍໄດ້ຍ່າງຫຼາຍກິໂລເຕີບ. ສຳລັບຄລິບນີ້ກໍຂໍຝາກຝັງເອົາໄວ້ສ່ຳນີ້ກໍແລ້ວກັນເດີທຸກຄົນເດີ. ຂໍລາທ່ານຜູ້ຊົມພຽງສ່ຳນີ້ກ່ອນ. ສະບາຍດີ.